ມາກຳລັງກິນເຂົ້າ ຮະ? ບໍ່ ຂີ່ລົດຈະເມືອໄດ໋. ນ້ຳມັນກໍໄຄຢູ່ ນ້ຳມັນຫຼາຍຢູ່ຊ່ວງນີ້ ບໍ່ວ່າຈະເປັນນ້ຳໄກ່ນ້ຳໝາກໍມີຢູ່ນີ້ ຢູ່ໃນຂັ້ນສາມກໍມີຢູ່. ຂຶ້ນລົດ ເຮົາຊິພາເຈົ້າສັດໂດດ. ໄປໃສສັດໂດດ? ສັດໂດດໄປໃສລະ? ຢ້ານມັນຕິດແດງຄືຕອນນັ້ນນະ ມີຈະຖ່າຍຕອນນັ່ງລົດນີ້. ເຫັນບໍ່ ຕອນຖ່າຍໄປຕອນນັ້ນນະ ໂອ້ ແດງຫຸ່ນໆເລີຍ. ເຮົານັ່ງຕິ ເຮົາບໍ່ໄດ້ຂັບລົດ. ຂ້ອຍຢ້ານ ຂ້ອຍຢ້ານມັນເຮັດຂ້ອຍ ຢ້ານບໍ່ໄດ້ລົງຄລິບ ມາຫາເຈົ້າບໍ່ໄດ້ລົງຄລິບ ເຮັດໄດ້. ໄປ ຕິດໄປກ່ອນ ຮອດຈັ່ງໄປ ຈັ່ງເປີດໄວ້. ໄປ ໄປ ເນາະ ຊິພາສັດໂດດນີ້. ສັດໂດດບໍ່? ສັດ ອ້າວ ເບິ່ງຜູ້ສາວສັດໂດດ ສັດເດດຢູ່ພຸ້ນ. ສັດໂດດ ສັດໂດດ ສັດໂດດ. ມາ ກ້ອງຈະໄປມາ. ບໍ່ ໃຫ້ຊິຈັບເອງ. ເຈົ້າກໍດັກຂະເໜມເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ ພີ່ນ້ອງເນາະ. FC ນ້ອງສາຍຟ້າ ມື້ນີ້ມາຫານ້ອງສາຍຟ້າເດ້ພີ່ນ້ອງ. ບໍ່ຮູ້ວ່າເພິ່ນຊິຢູ່ບໍ່ແຫຼະ ເຫັນອັດປະຕູປຶບປັບປຶບປັບຢູ່ເນາະ. ບໍ່ຮູ້ວ່າເພິ່ນຊິຢູ່ບໍ່ ຫຼືວ່າຈັ່ງໃດ. ມາພີ່ນ້ອງ ມາເຫັນບັນຍາກາດບ້ານເພິ່ນນີ້ ຄືແບບວ່າອັນນັ້ນໝົດເລີຍນະທຸກຄົນ ຄືແບບວ່າຝົນນີ້ຕົກແຮງບ້ານເພິ່ນນະເນາະ. ກໍຄືເຮົາເຫັນຢູ່ໃນຄລິບຫັ້ນແຫຼະ ເຫັນອ້າຍຫຼີເພິ່ນມາຖ່າຍແບບຫຼັງຄານີ້ຈົນຫໍ້ເລີຍ ເຫັນບ່າວບີ້ມາຖ່າຍກະ ແຕ່ວ່າຕອນນີ້ເພິ່ນກໍມຸງແລ້ວແລ້ວພໍ່ແມ່ພີ່ນ້ອງ. ແຕ່ວ່າບ່ອນນັ້ນທີ່ເພິ່ນເຮັດມາກໍຊິປຽກແຮງນະ. ມີວ່າເພິ່ນຢູ່ບໍ່ແລະເນາະ. ສາຍຟ້າ ສາຍຟ້າ ບຸນທະວີ ບຸນທະວີຄົນຫຼໍ່ ງຽບກິບ ຫຼືວ່ານອນໄປຈ້າ. ມາວ່າງກະຊິຖ່າຍບັນຍາກາດ. ອາໂຢ ສະບາຍດີ. ອາໂທ້ ເພິ່ນເລີເດ້ນະ. ໂທ້ ຢູ່ທຸກຄົນ ເຫັນເພິ່ນຍ່າງອອກເບິ່ງກີ້ນີ້. ສາຍຟ້າ ຢູ່ບໍ່ນໍ? ແວະມາກິນນ້ຳເຢັນນຳນີ້ແລ້ວ. ໂອ້ ຈົນເປັນອ່າງເລີຍທຸກຄົນ. ຈົນເປັນອ່າງເລີຍ ເພາະວ່າຝົນຕົກໃສ່ເນາະ. ນີ້ເພິ່ນຍ່າງອອກມາ. ສາຍຟ້າ ຢູ່ບໍ່? ຄິດຮອດເດ້ເນາະ. ໂອ້ຍ ຢູ່ໃສເດ້ ບໍ່ເຫັນໜ້າເດ້. ມາແລ້ວ ມາແລ້ວ ມາແລ້ວ. ດີ ດີ. ກິນເຂົ້າແລ້ວບໍ່ນີ້? ຄິດຮອດເດ້ເນາະ. ຝົນໄມ່ໄດ້ພະຊະບໍ່ນີ້ຮະ? ຝົນພະນະ. ບຸນທະວີເດ້ຊະ? ອ້າຍຈະໄປໃສລະ? ແຕ່ວ່າອ້າຍຖາມດີກວ່າ ອ້າຍຖາມແດ່ຢ່າງໜຶ່ງ. ເຈົ້າຢ່າຮ້າຍຂ້ອຍເດີ. ມ່ວນບໍ່ໄປຫາຜູ້ສາວ? ຮະ ເປັນເລີອັນຫຼັງຄາເຮືອນແລ້ວແຫຼະ. ປຽກບໍ່ເຈົ້ານະ? ເຮົາບໍ່ໄດ້ຢູ່. ຢູ່. ສະບາຍດີເດ້. ສະບາຍດີຕະຫຼອດ. ເປັນໄດ້ຢູ່ດີມີແຮງຄືເກົ່າ. ມັນຍັງພໍນອກໄດ້. ເອີ ຖອນອອກໄດ້ ອັນເນີ້ຍ. ຂະໜາດຕໍ່ຈົນຄຸງພີ້ເນາະ. ຈົນສຸດພີ້. ຈົນລິບ. ນັ້ນແຫຼະຈັ່ງວ່າ ລົມແຮງຂະໜາດບໍ່ມື້ນັ້ນນະ? ວານ. ມື້ໃດກໍວານນີ້ນະ. ອ້າຍເຫັນຢູ່ ເຫັນບ່າວບີ້ລົງຄລິບ ອ້າຍກໍເລີຍວ່າ ເອົ້າ ຢ່າມາຢູ່ ຢ້ານຝົນຕົກແດ່ ຢູ່ທາງບ້ານກໍຝົນມືດຄຶ້ມເລີຍເດ້ ສາຍຟ້າເອີຍ. ຕອນຝົນຕົກເຈົ້າກໍຢູ່ນະ? ເຮົາບໍ່ໄດ້ຢູ່. ເຈົ້າຢູ່ເຮືອນພໍ່ຊ່າງ? ແຕ່ມື້ຊືນນີ້ມັນຕົກ. ອໍ ວານນີ້ບໍ່ໄດ້ຕົກ ວານນີ້ລະມຸງຫຼັງຄາ. ເຮົາມາວານ. ມື້ນີ້ບໍ່ທັນມີໃຜມາບໍ່ນີ້? ຍັງ. ອ້າຍບີ້ເພິ່ນບໍ່ໄດ້ມາບໍ່ມື້ນີ້ເນາະ? ບໍ່ນົງເດ້. ບໍ່ນົງ ບໍ່ນົງບໍ່ໄດ້ມາ. ເປັນຫຍັງ? ຖາມເພິ່ນດູແຫຼະ ບໍ່ນົງເປັນຫຍັງວ່າຊີ້ ບໍ່ນົງເປັນຫຍັງຄືບໍ່ມາຊີ້ ບໍ່ນົງເພິ່ນຄາເຟ. ສ ກໍເລີຍເພິ່ນບໍ່ໄດ້ມາ. ອໍ ໂທ້ ມາຫາເຫັນສາຍຟ້າມື້ນີ້ແຮ່ງເປັນບ່າວເລີຍທຸກຄົນເດ້. ໃຫຍ່ເລີຍເດ້ນີ້ຫະ. ເບິ່ງຫຸ່ນເພິ່ນນະ ແຮ່ງກວ່າຮອດຫຸ່ນບ່າວບາງເລີຍ. ເບິ່ງຜູ້ແຫນເພິ່ນເປັນມັດເປັນມັດ ແຫນຂ້ອຍນີ້ຫະ ນ້ອຍໜຶ່ງ. ສົງການໄປຫຼິ້ນຢູ່ໃສ ສົງການນະ? ບໍ່ໄດ້ໄປຫຼິ້ນຢູ່ໃສ. ຫຼິ້ນຢູ່ເຮືອນບໍ່? ເອີ ຂ້ອຍເຫັນແຕ່ເຈົ້າໄປຍິງປືນກັບອ້າຍໂຈ້ ຈິ້ວໆ ຢູ່ ສາຍຟ້າເຮັດແລ້ວ ສາຍຟ້າໄປຍິງປືນໃສ່ອ້າຍໂຈ້ແລ້ວ. ເອີ ເລັວກັບປູ ໃສ ເອີ ແຮ່ງຫຼາຍເນາະ ຝົນຕົກເນາະ. ຢາກບໍ່? ພາຂຸດແດ່ຕິ. ເອີ ອັນນ່າ ຜັກຂີ້ເຫຼັກ ເກັບໄດ້ຢູ່ບໍ່ແຖວທາງນະ? ໄດ້ ແຕ່ເຮັດໃໝ່ ເກັບເມືອອັນແກງ ໄດ້ ເກັບໂລດ. ບ້ານຂ້ອຍບໍ່ອຶດກົກຂີ້ເຫຼັກເດ້. ກິນແລ້ວເຂົ້ານະ? ຍັງບໍ່ຢາກ. ອ້າວ ວ່າຊິມາກິນເຂົ້ານຳໄດ໋ນີ້. ວ່າໄປຊື້ ປີ້ງກະປູຕິ ໄປຊື້ ເບິ່ງແດ່ແມ່ນເພິ່ນຕິດນີ້. ຢູ່ນຳກັນສອງອ້າຍນ້ອງບໍ່ມື້ນີ້ຫະ? ບຸນທະວີຢູ່ໃນພຸ້ນ? ຫູກະປູເຂົ້າມາຫຼາຍນີ້ ຈິຫຼໍ່ແດ່. ມີແມ່ນອຶ່ງບໍ່ນີ້ ສາຍຟ້າ? ນີ້ນະນີ້. ໂອ້ ມີແມ່ນວະ ຫູກະປູທຸກຄົນ. ມີຊະບໍ່ອຶ່ງແຖວນີ້? ອຶ່ງອຶດແຖວນີ້. ອຶ່ງອຶດ. ເປັນແລ້ວລົດຖີບຫະ? ຫັ້ນແຫຼະຫຼືຫຍັງ? ຂ້ອຍຖືກະແຈມາຢູ່ເດ້. ແຈ 17 ຄືວ່າເຈົ້າກໍມີເນາະ ກະແຈ 17. ຂອບໃຈເດີ. ເຈົ້າກໍມີຊະບໍ່ກະແຈ 17 ນະ? ຂະໜົມເພິ່ນເລີມາເຮີນີ້ ສາຍຟ້າ. ໂຊມັນເດ້ ເປັນໄດໂຊມັນ? ແປງໝົດແຫຼະ. ແປງ ແປງ. ຄັນແປງຂີ່ໄດ້ລະເມືອນຳຂ້ອຍເດີ. ໄປຢູ່ບໍ່ແຫຼະ? ໄປ ໄປຫາບ່າວນົງ. ອໍ ເຊີໄພນະ ເຂົາເຈົ້າເມືອນີ້. ບ່າວນົງວ່າ ອ້າວ ມາແຕ່ໃສ? ພໍດີແລ້ວ ສາຍຟ້າຊິໃຫ້ຄິດຮອດບ້ານເລີຍແຫຼະ. ໂອ້ ຕົວເຮົານີ້ກໍບໍ່ ບໍ່ໃຫ້ບໍ່? ບໍ່ສ້າງສີ່ມື້ ສີ່ມື້ ຢູ່ພຸ້ນເລີຍ. ມື້ທີຫ້າ ມື້ທີຫ້າມາ ມື້ທີຫ້າ ມື້ ຫ້າມື້ເລີຍ. ເດືອນລະຫ້າ ຫ້າມື້ເລີຍ. ມ່ວນບໍ່ຢູ່ພຸ້ນ? ມ່ວນ ເຈັດມື້ ມື້ທີຫົກ ເຈັດມື້ ອາທິດໜຶ່ງ ມີມື້ດຽວ ອາທິດດຽວ. ຫ້າຫົກມື້ເນາະ ເຈັດມື້ກໍພໍດີທິດໜຶ່ງເລີຍເນາະ. ມ່ວນບໍ່ຢູ່ບ້ານພໍ່ຊ່າງ? ແມ່ນໆ ຄິດຮອດແມ່ສຸກ ແມ່ນຈັ່ງນີ້ເຫງົາໆ ຢູ່ເນາະ. ແມ່ນຄິດຮອດເພິ່ນແມ່ນຈັກນີ້ຮະ. ສົມພໍໃຫ້ເບິ່ງຢູ່ເຫງົາໆ ຢູ່ກັບອ້າຍແມ່ນບໍ່? ອ້າຍ. ມື້ຄືນນີ້ຝົນບໍ່ໄດ້ຕົກນະ? ບໍ່ໄດ້ຕົກ. ຢູ່ຫ້ອງເຮົາມັນຮົ່ວ ຮົ່ວເລີຍ. ມັນເປັນປ່ອງ. ເພິ່ນມຸງແລ້ວເດ້ຊະ ຍັງເປັນປ່ອງຢູ່? ຍັງເປັນປ່ອງຢູ່. ແຜ່ນໜຶ່ງມັນພັບ ແຜ່ນທີສອງນະ. ອໍ ມັນພັບແລ້ວເພິ່ນເອົານັ້ນຄືນ. ໂດຍ ແລ້ວມັນເປັນປ່ອງ. ເອີ ແນະ ເພິ່ນຊິບໍ່ໄດ້ຂຶ້ນໄປອີກບໍ່ຊະ? ຕ້ອງມີແນວຢາ. ເອົາຫຍັງເດ້ເນາະ ມາຢາເນາະ ກໍເອົາເນາະ. ບ່າວວີຮູ້ແລ້ວບໍ່ວ່າມັນເປັນປ່ອງ? ຮູ້ແລ້ວ. ເຮົາ ບ່າວລີກໍຮູ້. ຂະໜົມບ່າວລີໄດ້ໃຫ້. ໂອ້ ແຊບ ແຊບ. ບ່າວບັງກໍໄດ້ມາຕູດຂະໜົມນຳກັນເດ້. ເຮົາກໍມາຮອດ ພີ່ນ້ອງ ຈະມາຫຼາຍມື້ແລ້ວແຫຼະ. ມື້ຄືນນີ້ກະວ່າຝົນຊິຕົກ ວ່າຊິກ້ານອຶ່ງມາຕົ້ມຢູ່ພີ້ວ່າ ຝົນກໍບໍ່ຕົກ ກໍເລີຍມາມືເປົ່າແລ້ວມື້ນີ້. ວ່າຊິມາຫານ້ອງສາຍຟ້າ ຈະວ່າເພິ່ນມີອັນໜໍ່ໄມ້ ຈະວ່າອອກແລ້ວບໍ່ຈັກ ຝົນຕົກແຮງ ບໍ່ອອກເລີຍບໍ່? ບໍ່ໄດ້ໄປໃກ້ເລີຍ. ແມ່ນໄຟບໍ່ອອກ ບໍ່ອອກເລີຍບໍ່? ມັນໄຟໄໝ້ເດ້ຮະ. ມັນບໍ່ອອກຈັ່ງໃດດອກ. ເອີ ໂອ້ ນັອດລົດເຈົ້າມີສອງອັນນະ ມັນຊິໄດ້ຢູ່ບໍ່ລະວະ? ແຕ່ໂຊມັນໄດ້ແລ້ວ ໂຊມັນເນາະ. ນັອດໜ້າລະມາ ເພິ່ນລະຂີ່ນີ້ຮະ. ເນາະ ໄປສັບດອກຈຽບຊຽວເຮຍລະ. ສັບໂດດ ສ່ຳນ້ອງຂ້ອຍຢູ່ບ້ານເນາະ ໝໍນັ້ນຂີ່ແຕ່ລົດຖີບເດ້ໝໍນັ້ນ ມາຂີ່ລົດຖີບເລີຍຢູ່ ບ້ານເພິ່ນແຫ້ງເລີຍ ປໍ ຫຼັງຄາຕູບນ້ອຍເພິ່ນ ມັນຮື້ເລີຍເນາະ ລົມມັນມາຈັ່ງຊີ້. ມັນຂີ່ມາໄວແລ້ວ ຢ່າຕໍ່ມາຕັດໜ້າເຮົາອີກ ບໍ່ດີຄືຊິບໍ່ທັນເຮົາ. ຄືໂຄ້ງທັນຊື່. ເພິ່ນລະມາຫຼິ້ນນຳ. ແຕ່ວ່າເຂົາເມືອແລ້ວບໍ່? ເຂົາເມືອ. ເຂົາອອກມາແຕ່ບ້ານພຸ້ນເລີຍ. ເຂົາຂີ່ລົດຈັກອອກມາ. ຝົນກໍບໍ່ຕົກ ແຕ່ວ່າບ້ານເພິ່ນນີ້ຝົນຕົກດຸດຸ ຝົນຕົກແຮງເນາະ ແຕ່ເທື່ອເນາະ ເຈົ້າມາແລ້ວ ຝົນນະເຊົາຕົກແລ້ວ. ບຸນທະວີຢູ່ຄົນດຽວບໍ່ມື້ນະ? ອໍ ກາມພິລຶກອີ່ຫຼີເນາະ ເປັນຕາສະອອນ ແມ່ນຜູ້ລະເຮັດ ຜູ້ສາວບໍ່ກັດອັນນີ້? ບໍ່ແມ່ນເດີ. ຢ່າວ່າຜູ້ສາວຢິກ ແມ່ນນະ. ຖືກໝູ່ເຮັດຢູ່. ຢ່າວ່າອ້າຍສາຍຟ້າ ອ້າຍສາຍຟ້າ ຈ້ອງວ່າແບບນີ້ ບໍ່ແມ່ນນະ. ຍັງມີຢູ່ບໍ່ໄຫນະ? ເບິດລະ. ເບິດລະ ມັນປົບພຸ້ນລະ. ເຮົາຖືກໝູ່ເຮົາຕີນຢ້ານ ໝູ່ຖືກ ໝູ່ມັນຕີນຢ້ານໄປໃສ່ເຮົາ. ໃຫ້ເຮົາໄປຫາຜູ້ສາວ ເຮົາຢາກຫາຍມັນກໍບໍ່ແລ້ວ. ຢ່າຫາຍ ຄື ຜູ້ສາວມາເລີຍນະ. ຫຼາຍຫົວເຮັດຄືໄປກຳນົມກັນເລີຍ. ອ້າວ ແຮງກະແຕກບໍ່ເຮົາເຮັດນັ້ນ. ຢ່າງນັ້ນແຫຼະ ເຂົາຊິ ເຂົາບໍ່ກ່ຽວເລີຍ ເຂົາຊິໃຫ້ໄປເສຍເງິນ. ເຂົາເຮັດບໍ່ໄດ້ ໄປເຮັດເຂົາເລີຍ. ເອີ ໄປຫຼິ້ນບ້ານພໍ່ຊ່າງກໍມ່ວນເນາະ ໝູ່ຫຼາຍບໍ່? ໝູ່ຫຼາຍຢູ່. ຜູ້ໜຶ່ງອັນນີ້ສະໝູ່ບໍ່ຜູ້ນະ? ອັນລູກພໍ່ຊ່າງບໍ່? ລູກສາວແຕ໋ວນະ. ລູກສາວແຕ໋ວບໍ່? ຜູ້ໜຶ່ງ ຜູ້ດຳໆ ຜູ້ໜຶ່ງອະ ຄືວ່ານັ່ງເວົ້າກັບເຈົ້າຢູ່ຮົ່ມໄມ້ ຮົ່ມກົກກະບົກນະ. ເອີ ຕົວ ເອີ ກ້ອງແຕ່ເຫັນມັນນະ. ບັກລູກສາວແຕ໋ວແຫຼະ. ເອີ ມາຫຼິ້ນຢູ່ພີ້. ເຮືອນເພິ່ນໃກ້ກັນບໍ່ກັບເຮືອນສາວແຕ໋ວ? ເຮືອນສາວແຕ໋ວນະຢູ່ໃນດົງໝາກຢາງ. ຂີ່ລົດເຂົ້າໄປໃນພຸ້ນ? ເອີ ແຄມທາງບໍ່? ແຄມທາງ. ບ້ານອັນນ້ອງລົດຈະນາໃດ ໃກ້ກັນບໍ່? ບ້ານນ້ອງລົດຈະນາເຂົ້າໄປໃນໜ້ອຍໜຶ່ງ. ອໍ ໄປຫາບໍ່? ບ້ານສາວແຕ໋ວຢູ່ນອກ ບໍ່ກ້າໄປແລ້ວ ລົດອ້າຍບໍ່ມີເອກະສານ ຢ້ານຕຳຫຼວດ. ຕຳຫຼວດບໍ່ໄດ້ມີມື້ນີ້. ເພາະເຮົາວັນຈັນເດ້. ອີບີເວົ້າ. ຮະ? ເອີຍ ເຮົາກໍຍັງຊິຂຶ້ນມາຫາເຮົາຢູ່. ແມ່ນແລ້ວ ອ້າຍບີນະຮູ້ຈັກເສັ້ນທາງເນາະ ເຂົາຈື່ລົດອ້າຍບີ ລົດອ້າຍຕິ ລົດອ້າຍພັດລະບົບລັດປ່າ. ນີ້ຄືບ່າວພັດໄສຂີ່ໜຶ່ງນີ້. ໄຫນ? ໄດ້ຂີ່ລົດມາ. ເຂົາຈອດເລີຍນະ. ຂີ່ໂຄ້ງ ຂີ່ໄປແລ້ວ ເບິ່ງຈະຄືໆ ວ່າຄົນທາງຫຼັງນະ ຈະຄືເມຍລາວບໍ່? ເມຍລາວນະ ຫຼືຜູ້ສາວລາວ? ເມຍລາວແບບດຽວ. ເອີ ອີ່ມແລ້ວ. ຄືອີ່ມແລ້ວ ແມ່ນລາວມາຫາເຈົ້ານີ້ນະ ເບິ່ງດູ. ຊິແປງໃຫ້ເພິ່ນຢູ່ບໍ່ພີ່ນ້ອງ ລົດຖີບເພິ່ນນີ້ ລົດຖີບບ່າວສາຍຟ້າເພິ່ນນີ້. ມາບ້ານສາຍຟ້າຄັ້ງນີ້ກໍຮູ້ສຶກວ່າປ່ຽນແປງໄປຫຼາຍທຸກຄົນເລີຍເນາະ ບໍ່ວ່າຈະເປັນຕົ້ນໄມ້ໃບຫຍ້າອີ່ຫຍັງຕ່າງໆ ຂຽວງາມເລີຍ ຂຽວງາມເລີຍທຸກຄົນເອີຍ. ເອົາກິນໃຫ້ໝົດຕິຂະໜົມນີ້. ເມືອນຳກັນຕິ ຄົນເຄິ່ງ ເອົາ ເມືອນຳກັນຕິ ເມືອບໍ່ລະ? ພໍດີເລີຍ ເຂົາ ອ້າຍຫຼີເຂົາ ບ່າວບີມາບໍ່ເຫັນ ອ້າວ ສາຍຟ້າຫາຍຕົວໄປໃສ? ຫາຍຕົວປິດສະໜາເລີຍ ຊິນຳຫາກັນນີ້ແຫຼະເນາະ. ຈັກຈັ່ນກໍບໍ່ມີນະ. ແບ່ງໃຫ້. ອໍ ຄືວ່າກິນຫຼາຍເດ້ ຊິກິນຕົວໃດກ່ອນລະ? ບໍ່ກ່ຽວ. ບໍ່ ຈັກຈັ່ນກໍໝົດແລ້ວ ໄປຫາແຕ່ໜໍ່ໄມ້. ຍັງ ຍັງບໍ່ວິດ. ຍັງບໍ່ວິດ ຈັກຈັ່ນ. ປາ ປາໃສລະ? ນາ ຢູ່ໜອງພຸ້ນ. ພໍດີແລ້ວ ປາຈະໄປໄລ່ປົບເລີຍ ຊິປົບໄປຊັ້ນແຫຼະ ປົບເຂົ້າປ່າ. ປ່ານະ ເຂົາເຮັດງານດອງໄດ໋ນີ້ຮະ ໃຜແຕ່ວ່າສຽງບໍ່ແຮງເນາະ. ງານດອງຈະບໍ່? ຍັງໄງຄະ? ຈະເບິ່ງແມ່ນລະນະ. ຮະ? ໄດ້ຫຍັງ? ຮູ້ບໍ່? ຫຶ? ໄດ້ແລ້ວກໍ ຍັງຈຸບໆກັນຢູ່ບໍ່? ເຂົາເຮັດຫຍັງນະ? ເຂົາບໍ່ ເຮົາເຂົາຟ້ອນຢູ່ເດ້ຫັ້ນນະ. ບໍ່ແມ່ນງານດອງ. ອັນຫຍັງ? ບໍ່ແມ່ນ. ຜູກແຂນ? ບໍ່ແມ່ນ. ເຮືອນດີ? ແມ່ນ. ຮະ? ແມ່ນ. ເຮືອນດີຍັງຊິຟ້ອນ? ຢູ່ບ່ອນນີ້ ທາງໝານີ້. ແມ່ນເລີຍ ຈະຢູ່ຫຍັງ? ເອົ້າ ເຫັນເຂົາເປີດຕູ້ຢູ່ເດ້ຫັ້ນ. ແມ່ນເລີຍ ອັນນີ້. ໃຜຢູ່ໃນໝູ່ນອນນຳແລ້ວເນາະ ເຈົ້າກໍໄດ້ ບໍ່ເຫງົາແລ້ວບັດນີ້. ເຫງົາ. ອ້າຍຈະໄມ່ໄດ້ໄປຫຼິ້ນຕິດຽວນີ້? ອ້າຍຈະໄມ່ໄດ້ໄປຫຼິ້ນ ແຕ່ວ່າ ໄປ ໄປ ຮະ? ໄປ ໄປຫຼິ້ນ ບໍ່ໄດ້ໄປ ເຊົາແລ້ວ. ຫິວເຂົ້າເດ້. ມີຢູ່ເຂົ້າ? ບໍ່ມີຂອງກິນ. ມີຢູ່. ກິນຫຍັງ? ຊື້ມາຕັ້ງແຕ່ເຊົ້ານີ້ພຸ້ນແຫຼະ ແຕ່ວ່າກິນແຕ່ເຊົ້ານີ້ພຸ້ນແຫຼະ ຍັງເຫຼືອໜ້ອຍໜຶ່ງ. ໄປກິນນຳກັນ. ກິນແມ່ນເນາະ ນັ້ນຢູ່ທົ່ງ ກິນນະ ເຮົາໄປຜ່າສອດຈະໄດ້. ຢອກ ກິນແລ້ວນະ ເຈົ້າຫາໄປກິນໄໝ? ໄປ ໄປ. ຊື້ຈ້າມມາສອງໄມ້ ກິນແລ້ວໄມ້ໜຶ່ງ ກິນໂລດຫາຢູ່ທົ່ງຫັ້ນແຫຼະ. ໂອ້ຍ ກິນໂລດ ຂ້ອຍກິນຕັ້ງແຕ່ເຊົ້ານີ້ພຸ້ນ ຂ້ອຍມາແຕ່ເຊົ້າ ແລ້ວກະຂ້ອຍກໍກິນແຕ່ເຊົ້າ. ປ້າ ມາຂໍບ້ານເຈົ້າເນາະ. ຈ້າມໄມ້ນ້ອຍເດ້. ໂອ້ຍ ຈ້າມໂຕຮ້ານໂຕເກົ່ານະ ເຂົາປິດ. ອັນນີ້ຮ້ານຈ້າມຕັ້ງແຕ່ມື້ເລີຍ ບໍ່ແຊບຊ້ຳນະ. ຫ້າມື້ແລ້ວບໍ່ຈັກ. ນັ້ນແຫຼະ ຈັ່ງວ່າ ນີ້ຄືແບບມັນກະດັນຫຍັງນີ້ແຫຼະ ບໍ່ຢາກແຊບ. ຫ້າມື້ຫາໄວ້ ເບິ່ງມີແຕ່ເອັນ ໂອ້ຍ ຈັກຊິກິນແນວໃດ. ພຸ້ນ ພຸ້ນ ມາແລ້ວ ມາແລ້ວ. ເສື້ອອັນໝໍ້ອັນແດງໆ ນັ້ນໄປເສື້ອເລີຍ. ເອົ້າ ໄກ່ຄືມີເຫັນເລີຍສະພາ. ມັນກໍບໍ່ກ່ຽວ. ຮະ? ມັນກໍ ບໍ່ເຫັນເລີຍໄກ່ເນາະ. ຂ້ອຍກໍວ່າເຈົ້າກິນເຂົ້າແລ້ວ ຂ້ອຍກໍໄມ່ໄດ້ຊື້ມາແລ້ວ. ອໍ ໄກ່ບັກຫຼາຍໂຕໝົດເລີຍເນາະ. ຂ້ອຍວ່າຊິມາຂໍໄກ່ເມືອລ້ຽງນີ້ແຫຼະມື້ນີ້ຮະ ວ່າຊິມາຊື້ເອົານຳຈັກສອງໂຕສາມໂຕຫັ້ນນະ. ແມວໆໆ ນີ້ເອົາໂຕນີ້ໃຫ້ມັນເຫັນ. ແມວໆໆ ໄດ້ມາຈາກເມືອງມາ ເມືອງນີ້. ແມວໆໆ ອັນນີ້ກິນຢູ່ບໍ່ເຂົ້ານີ້? ມັນບໍ່ກິນເຂົ້າເນາະ. ນີ້ ໂອ້ ໝໍນີ້ກໍນອນຢູ່ຫັ້ນ. ເບິ່ງໄດ້ເອົານ້ຳໃຫ້ມັນກ່ອນ. ເອົານ້ຳໄປໃສ່ວະ ໃສ່ບາດກ່ອນ. ເອົາໃສ່ຖ້ວຍບໍ່? ໃສ່ມາ ເອົານ້ຳເນາະ. 2 ອາທິດເລີຍ ນະ. ມັນກິນຢູ່ບໍ່ນ້ຳນີ້? ເງິນນັ້ນກໍເບິດ ນັ້ນນະ ເງິນກໍບໍ່ມີເຕີມ. ໂອ້ຍ ເງິນກໍບໍ່ມີ ມີແຕ່ເປີເຊັນ. ເດັກແມວມັນກໍກິນຄືກັນເດ້ທຸກຄົນ. ໄປເດ້ ມັນແຂງແຮງບໍ່ ຫຼືມັນໜຽວ? ແມວ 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 ລະວັງແມວ ໃສ່ວ່າແມວ ແມວ. ເອົາໃຫ້ມັນກິນແດ່ ຂະໜົມນີ້ມັນກິນຢູ່ບໍ່? ວ້າ ໝໍແດງກໍໄດ້ ນັ່ງເຝົ້າເຈົ້ານາຍເລີຍເນາະ ນັ່ງເຝົ້າຫົວໜ້າເລີຍເນາະນີ້. ປ້າ ໄປນັ່ງຕະປູນີ້ພໍດີເລີຍ ລິບເລີຍນີ້ ໝຸ່ນເລີຍເຂົາ. ໂອ້ ພໍ່ຊ່າງກໍມານັ້ນໃຫ້ມື້ນັ້ນເລີຍ. ຊິແກະໃຫ້ມັນກິນ. ບຸນມີ ບຸນມີ ນີ້ ເພິ່ນຈະໂທມາສາມີນຳບຸນທະວີ. ເອີ ສະເພາະສຽງດັງອິງໆຢູ່. ເອົາ ມັນໄມ່ກິນຫວາ ມັນໄມ່ກິນຫວາເຮີ້ຍ ເຮີ້ຍ ເຮີ້ຍ ເຮີ້ຍ. ແມວໄມ່ກິນ ແມວໄມ່ຊອບກິນຂະໜົມ ແມວ ແມວ ແມວ. ກິນໃຫ້ແດ່ ກິນໃຫ້ທ່ານແດ່ກວ່າ. ກິນແນ່ໆ ແຫຼະ. ກິນ ກິນ ກິນ. ອ້າວ ໄກ່ບໍ່ເຫັນເລີຍນະ. ໄກ່ຕົວດຽວ ໄກ່ຕົວດຽວ. ປ້າ ໄກ່ເປັນສິບ ໝົດເລີຍເນາະ. ມາຄົບມັນ. ມີແມ່ນວ່າຕົວນີ້ກົບຄືຈ່ອຍແທ້ນີ້ ບັກແດງນີ້. ມັນຄົບສອງເທື່ອ. ບັກແດງນີ້ນະ. ບໍ່ ໝາ ໝາເຂົາບໍ່? ພິລຶກເນາະ ເຈົ້າຄືມີຄຸນເຮັດເລີຍ ຕອບໆ ເສຍເລີຍ. ເຮັດຫຍັງ? ຍິງໂລດລະ. ຂາຍໃຫ້ຫວຽດໂລດແຫຼະ. ເອົາມາປາກມາຕີນ. ບໍ່. ແມ່ໄກ່ນ້ອຍ ຍັງພໍມີຢູ່. ຍັງພໍລອດຢູ່ເນາະ. ຄັນໂຕໃດບໍ່ລອດແລ້ວແມ່ນຕຸ້ຍ. ມັນກໍຈະກິນຄືກັນແມວ. ແມ່ນຢູ່ບໍ່ ປີນຈາບ. ແມ່ນ ໄຕມັນ. ແກງ 2 ປີ ເອົາມັນໄປກວາດມັນກິນ. 2 ປີ ໃຜລະ 2 ປີ ຍັນ 10 ປີພຸ້ນແຫຼະ. ຍັນຮອດແລ້ວມື້ສອງມື້ນີ້ຮະ. ສາມມື້ປະ. ນ້ຳເກົາເຮີມັນແຫຼະ ດຽວຢູ່ໂທຍນະທຸກຄົນເດີ. ນ້ຳເດີ ເດີ. ກິນໄດ້ໄໝ ຄົນນະ ຄົນຫິວນ້ຳໄມ່ໄດ້ ໄດ້ເມື່ອຍເດ້. ຍັງມີຢູ່ ໄກ່ເພິ່ນຍັງພໍເຫັນຢູ່ພຸ້ນ ທຸກຄົນເຫັນບໍ່ ໄກໆ ພຸ້ນນະ. ໂອ້ ແມວມຽວກໍກິນນະ ແກັບໆ ແກັບໆ. ໂອ້ ລົດຄັນນັ້ນກໍເທ່ເນາະ ຕິດສະຕິກເກີຈົນເຕັມໝົດເລີຍ. ຂະໜາດເຈົ້າບໍ່ມັກກິນເຂົ້າກໍຍັງຕຸ້ຍເນາະ. ທ້ອງນະ ເລ່ເລີຍ ມາກຳ ເປັນຕາສະອອນ ແມງແຂນນະ. ບ້ານເຈົ້າບໍ່ວ່າຍາມໃດເນາະ ແມງແຂນນີ້ມີເລີຍຢູ່. ຢູ່ໃສລະໝາກຄໍນະ? ຄໍກຳລັງເປັນ. ຍັງກິນບໍ່ທັນໄດ້ດອກສ່ຳນີ້ເນາະ. ເນັດເບິດ ບໍ່ມີແນວຫຼິ້ນແລ້ວ. ແລ້ວບາດນີ້ເຮັດຈັ່ງໃດ? ເອົາ ຄືວ່າອັນ ເຫັນວ່າ ອີຫຍັງເກາະ ຈັກຈະເວົ້າອີຫຍັງ. ອັນນັ້ນແຜງໂຊລາເຊວຫັ້ນ ມັນຕົກນະ. ປິວລົງມາເລີຍ. ຄວາມແຮງຂອງລົມເນາະ ໝຸ່ນປຸ້ຍໆ ເລີຍພີ່ນ້ອງເອີຍ. ໝຸ່ນເລີຍບໍ່ ຫຼືວ່າບໍ່ໝຸ່ນ? ຮະ? ບໍ່ເລີຍ. ອັນນັ້ນເຈົ້າໄດ້ສັນຍັງໃຊ້ຢູ່ບໍ່? ໄຟໂຊລາເຊວເຈົ້ານະ. ຕົວເທິງນະ. ໄດ້. ແຕ່ວ່າຕົວນີ້ໃຊ້ບໍ່ໄດ້ເນາະ. ນີ້ ຕົວນີ້ເປັນດອກໄຟບໍ່ຕົວນີ້? ໂຊລາເຊວຕ່າງຫາກ. ໄດ້ບໍ່? ຜົມກໍຍາວແລ້ວເນາະ. ໄປເມືອນຳ ບໍ່ມີເງິນໄປຕັດ. ເງິນໄປຕັດກໍບໍ່ມີ. ເງິນເຕີມບັດກໍຍັງຊິບໍ່ມີເລີຍ. ນີ້ເຮັດຈັ່ງໃດນີ້ ຂາຍໄກ່ນະ. ຂາຍ ລ້ຽງໃຫ້ໃຫຍ່ໆ ແລ້ວກໍຂາຍ ພໍໄດ້ຊື້ບັດ ເກືອເຂົ້າທຸກມື້ທຸກມື້. ໃຫຍ່ບໍ່ເຈົ້າວ່າ ຖ້າເກືອທຸກມື້? ໃຫຍ່ໄວເນາະ. ນ້ອງສາຍຟ້າຄົນຫຼໍ່ ມື້ນີ້ຊິພາເຮັດບໍ່ເດີມື້ນີ້? ບໍ່ໄດ້ພາເຮັດ. ບໍ່ໄດ້ພາເຮັດຫຍັງນັ້ນນະ. ເດັກກະປູອັນນີ້. ເຈົ້າວ່າຜົມມັນຍາວຕິ? ແຕ່ບໍ່ມີເງິນຕັດ ຂໍເງິນ. ມີບໍ່ມີດຕັດ? ບໍ່ມີ. ຂ້ອຍຕັດໃຫ້ກໍໄດ້. ບໍ່ມີ. ເອົາມີດຕັດຕົວບາບີຊື້ມາເດີ. ຂ້ອຍຊິຕັດໃຫ້ແບບວ່າປວກກິນເລີຍນະ. ບໍ່ຕ່າງກັບປວກເລີຍສາຍຟ້າເອີຍ. ປວກກິນຍັງງາມກວ່າເລີຍຂ້ອຍເຮັດນະ. ເອົາແຫຼະ. ບໍ່ໄດ້ໃຊ້. ຮະ? ຂ້ອຍກໍບໍ່ມີກັນໄດ້ໃຊ້ເລີຍ. ຂ້ອຍກໍຊິຕັດໃຫ້ເຈົ້າ. ຕັດອອກນີ້ ຕັດອອກນີ້. ຕັດຊົງນັກຮຽນເຈົ້າວ່າເທ່ວ່າໃສ່ວ່າ. ເອົາບໍ່? ເບິ່ງດູ ເງີຍໜ້າຂຶ້ນດູແຫຼະ. ແຕ່ວ່າຕັດຊົງນັກຮຽນເນາະ. ເທ່ໄດ້ແຫຼະ. ເອົາ ເຊິ່ງຄືວ່າໄປເຮັດວຽກນຳພໍ່ຊ່າງແລ້ວຫວາ? ສາຍຟ້າຊິໄປເຮັດວຽກນຳພໍ່ຊ່າງໄດ້ລະ. ນີ້. ໂອ້ ຍັງເທ່. ຕັດຊົງສັ້ນໆ ເລີຍນະ. ຂອງຂ້ອຍຄືມານານຍາວອີ່ຫຼີ. ເບິ່ງແດ່ ຜົມຂ້ອຍນີ້ຍາວຈົນຊິລາກດິນແຫຼະ. ບໍ່ມີເງິນຕັດຄືກັນ ຈົ່ງໄວ້ເລີຍ ຈົ່ງໄວ້ຍາວໆ ແລ້ວກະ ຮູ້ບໍ່ເຮັດຫຍັງບັດນີ້? ມັນເປັນເສື້ອສະໝິງ ເຂົ້າປ່າເດ້. ແມ່ໂຄດຍາວ. ເອີ ຍາວແລ້ວ. ຈັກພັນກໍໄປຕັດຜົມຕອນນັ້ນນະ? 10 ຮະ? 10 ເອີ 25,000. 10 ໄດ້ ເອີ 25,000 25,000 ຕອນນີ້ກໍ ກໍໄປນຳກັນ. ໄປ ໄປຂຶ້ນລົດ. ຮະ? ໄປຂຶ້ນລົດ. ບໍ່ມີເງິນເດ້ຊະ. ຈັກວ່າຢຽບຕະປູບໍ່ ຈັກວ່າ ບໍ່ໄດ້ຢຽບຕິເນາະ. ບໍ່ໄດ້ຢຽບຕິຕະປູເນາະ. ມາ ເຮົາຂັບລົດເອງ. ຫືມ? ໄປ. ຂັບແນວນັ້ນລະວັງມັນລົ້ມເດີ. ໄປ ໄປນັ້ນ ນີ້ ມາພີ້ ພີ້ ນີ້ ປານເພິ່ນຊິຂັບເປັນ. ນີ້ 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 ຂຶ້ນ ຂຶ້ນ. ມາພີ້. ຂຶ້ນກ່ອນ. ມາພີ້ກ່ອນ. ຂຶ້ນກ່ອນ. ເບິ່ງແມວເຈົ້ານີ້ ມັນເປັນຫຍັງນີ້ ມັນສັ່ນບຶ້ມໆຢູ່ນີ້. ບໍ່ຮູ້. ມາພີ້ ມາແລ້ວ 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 ແມວ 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 ມາແລ້ວ ມາແລ້ວ. ນີ້ເບິ່ງແດ່ນີ້ຮະ ພຸ້ນ ເບິ່ງແດ່ ລູກນ້ອງເຈົ້າມັນເຍີະ ຫິວເຂົ້າຫາ ມາ ມາ ເຂົ້ານະ ມາເກືອມັນ. ເຈົ້າເບິ່ງນະ ບັກແດງມັນກິນຢູ່ຫະ. ມາ ມາ ຂຶ້ນ ຂຶ້ນລົດນີ້. ມາ ມາ ມາ. ຊິໄດ້ມາກິນເຂົ້າເພນຢູ່ບ້ານພຸ້ນແຫຼະ ເຂົ້າອັນນີ້ເກີມາແລ້ວເດ້. ມາ ມາ ບັກດຳ. ຢາກກິນບໍ່ເຂົ້າ? ກິນນີ້. ຢາກບໍ່? ຢາກຫຍັງ? ເຂົ້າ. ໂອ້ຍ ຍັງບໍ່ທັນເຍີະດອກ ກິນເຂົ້າເພນແລ້ວກໍມາເລີຍ ກິນເຂົ້າເຊົ້າແລ້ວກໍມາ. ມາ ເອີ ກິນ ມາກຳລັງກິນເຂົ້າ. ຮະ? ຢາກບໍ່? ຂີ່ລົດຈະເມືອໃດ. ນ້ຳມັນກໍໄຄຢູ່ ນ້ຳມັນຫຼາຍຢູ່ຊ່ວງນີ້ ບໍ່ວ່າຈະເປັນນ້ຳໄກ່ນ້ຳໝາກໍມີຢູ່ນີ້ ຢູ່ໃນຄັນສາມກໍມີຢູ່. ຂຶ້ນ ຂຶ້ນລົດ ເຮົາຊິພາເຈົ້າສັດໂດດ. ໄປໃສສັດໂດດ? ສັດໂດດໄປໃສລະ? ຢ້ານມັນຕິດແດງຄືຕອນນັ້ນນະ ມີຈະຖ່າຍຕອນນັ່ງລົດນີ້. ເຫັນບໍ່ ຕອນຖ່າຍໄປຕອນນັ້ນນະ ໂອ້ ແດງຫຸ່ນໆເລີຍ. ເຮົານັ່ງຕິ ເຮົາບໍ່ໄດ້ຂັບລົດ. ຂ້ອຍຢ້ານ ຂ້ອຍຢ້ານມັນເຮັດຂ້ອຍ ຢ້ານບໍ່ໄດ້ລົງຄລິບ ມາຫາເຈົ້າບໍ່ໄດ້ລົງຄລິບ ເຮັດແນວໃດ? ໄປ ໄປ ປິດໄປກ່ອນ ຮອດຈັ່ງໄປ ຈັ່ງເປີດໄວ້. ໄປ ໄປ ໃສ່ຜ້າເນາະ ຊິພາສັດໂດດນີ້. ສັດໂດດບໍ່? ສັດ ອ້າວ ແຕ່ຜູ້ເບິ່ງຜູ້ສາວສັດໂດດ ສັດເດດຢູ່ພຸ້ນ. ສັດໂດດ ສັດໂດດ ສັດໂດດ. ມາກ້ອງຈະໄປມາ. ບໍ່ ໃຫ້ຊິຈັບເອງ. ເຈົ້າກໍດັກຂະເໜມເນາະ. ເອີ ເມື່ອວານນີ້ໄດ້ກິນເຂົ້າ ເມື່ອວານນີ້? ບໍ່ໄດ້ກິນ. ຮະ? ບໍ່ໄດ້ກິນ. ບໍ່ໄດ້ກິນ. ອ້າ ໂທ້ ປັນໃຫ້ແດ່ຕິຫຸ່ນນີ້ ຫຸ່ນນີ້ນະ ປັນໃຫ້ແດ່ນີ້ ເປັນຊັ້ນເລີຍ. ທຳອິດຂ້ອຍເຫັນບ່າວບີກັບເຈົ້າ ຂ້ອຍວ່າເຈົ້າເປັນອ້າຍນ້ອງກັບບ່າວບີເດ້ ໜ້າຄ້າຍກັນເລີຍ ໜ້າຄືກັນເລີຍ. ຂ້ອຍກໍຈົນຖາມບ່າວນົງ ອະ ບ່າວນົງ ແມ່ນພີ່ນ້ອງກັນບໍ່ ວ່າຊັ້ນ. ເຮົາເຫັນໝາກໜຶ່ງແປກປະຫຼາດ. ໄປ ພາໄປກິນ. ຢາກບໍ່? ຢາກບໍ່? ຂຶ້ນລົດ. ຢາກບໍ່? ຂຶ້ນລົດນະ. ບໍ່ ເບິ່ງແດ່ ນ້ຳມັນນີ້ມັນຊິຮອດໃສຢູ່ບໍ່ນີ້ ແຮ່ງປະຢັດນ້ຳມັນນີ້. ໃສແຫຼະນະຮະ ແປງຢູ່ບໍ່ລະ ໂສ້ລົດນະ? ບໍ່ແປງໝົດແຫຼະ. ຊື້ຢູ່ໃສ? ມື້ໜ້າກ່ອນ. ຢາກເປັບຊີ. ເບິ່ງນີ້ ເບິ່ງທ້ອງນະ ພຸ້ນ. ຍັງຢາກກິນຢູ່. ຮີດນະຕິ ເຫຼົ້າເຂົ້ານະ. ຍັງຢາກກິນ. ຈະເບິ່ງແນວນີ້ ຈະເບິ່ງສະເຕີລົດຂ້ອຍນີ້ ໝາກໍດັງຄວາກໆຢູ່. ໂອ້ ຊິເມືອຮອດຢູ່ບໍ່ລະສາຍຟ້າ? ຕາຍຄັກບາດນີ້ 300,000 ມື້ນີ້ 500 ບາດມື້ນີ້. 300,000 ເອີ 500 ບາດ. ເຈົ້າ. ເອີເນາະ ແພງ ໂຄດແພງເລີຍ. ນີ້ໆ ເຫັນບໍ່ນີ້ ມັນໝົດແລ້ວນີ້ ເຫັນບໍ່ ມັນປິ່ນໄປພຸ້ນໝົດແລ້ວ ສະເຕີມັນນະ. ແປງໃຫ້ຂ້ອຍແດ່ຕິ. ເອີ. ປ່ຽນກັນ ຂ້ອຍຊິແປງລົດຖີບໃຫ້ເຈົ້າ ເຈົ້າແປງລົດນີ້ຂ້ອຍ. ບໍ່. ໂອເຄບໍ່? ແປງມີເປັນຫຼືວ່າຈັ່ງໃດ? ແປງບໍ່ເປັນຫຼືວ່າບໍ່ຢາກແປງ? ບໍ່ຢາກແປງ. ເຈົ້າພູດມາກ່ອນ. ບໍ່ຢາກແປງ. ຫຶ? ມັນຊິກະແຈລົດ. ລະບົບນີ້ບໍ່ມີກະແຈເດ້. ມັນໃຊ້ແບບວ່າຈິດສຳຜັດນະນະ. ນັ່ງສະມາທິເອົາເດ້. ກະແຈລົດ. ລຸ້ນນີ້ນັ່ງສະມາທິເອົາ. ຢ່າຈັບຕິ ມີອັນດຽວນີ້ ຢ່າຈັບຕິ. ຂ້ອຍເຂີນໃດ໋. ເດີ ແຕ່ວ່າຂ້ອຍເຂີນເດ້ ຢ່າຈັບໃດ໋. ກະແຈລົດເດ້. ຂ້ອຍເຂີນ ຢ່າຈັບ. ຜູ້ຊາຍຄືກັນ ບໍ່ຕ້ອງຈັບ. ຂ້ອຍເຂີນໃດ໋. ມາກະແຈ ມາດິ ມາດິ ມາແປງລົດຖີບເຈົ້ານີ້. ໃສວ່າຢາກຂີ່ລົດຖີບຫວາ? ຫາກະແຈ. ນີ້ ຈະປີນຂຶ້ນດູລະ ຊິເອົາກະແຈມາ. ມື້ນັ້ນມາແປງໂສ້ ມື້ນີ້ກໍຕັ້ງໃຈມາແປງລົດຖີບໃຫ້ເພິ່ນເດ້. ບໍ່ຮູ້ວ່າຊິແປງກະແຈຖືກບໍ່ລະ ຫຼືວ່າຈັ່ງໃດລະທຸກຄົນ. ຕີນມັນຄົດເລີຍນະ ສາຍຟ້າ. ແມ່ນນະ. ຍັງ. ຍັງບໍ່? ສະບາຍ ສະບາຍ ສະບາຍ. ເອີ ໄດ້ບໍ່? ບໍ່ແມ່ນຂີ່ໄດ້ແລ້ວບໍ່ນີ້ຮະ? ໄດ້ ກໍເລີກຂີ່ເລີຍ. ແຕ່ວ່າມັນຕົກຄືເກົ່າບໍ່? ນີ້ມັນຍັງຕົກຢູ່. ລະຫວ່າງຂີ່ລົດຖີບກັບຍ່າງ ເອົາຕົວໃດລະ? ຂີ່ລົດຖີບ. ມັນໄຫວບໍ່? ໄຫວຢູ່ ຂັບຢູ່. ພໍໄດ້ໄປຊື້ຫັ້ນຊື້ນີ້ເນາະ. ບໍ່ມີເງິນກໍບໍ່ໄດ້ຊື້. ເອີ ແນວມັນເດ້ເນາະ. ຄັນມີເງິນກໍໄດ້ຊື້ຢູ່. ຂ້ອຍວ່າຈະໄປເຮັດວຽກນຳພໍ່ຊ່າງແລ້ວ ໝານີ້. ອໍ ສາຍຟ້າ ສາຍຟ້າ ເຊັດ ເຊັດ. ໂອ້ ເຊັດ ເຊັດ. ເອົ້າ ມັນຄືໄລ່ຕີກັນ. ວ່າເກືອບຕົກເມື່ອກີ້. ເອີ ເກືອບແມ່ນນົກຕົກວ່າ. ມັນບິນໄລ່ຕອດກັນຢູ່ກະເທິງ. ນົກມັນກໍຍັງຢາກຕ່ອຍ. ນົກມັນກໍຢາກເປັນມວຍໄທ. ເຫັນໃນໂທລະສັບບໍ່? ນີ້ຍັງເຫັນນົກອະ. ອໍ ມວຍໄທວ່າຊັ້ນ ມວຍໄທເຈັດສີນະບໍ່? ແປງຢູ່ບໍ່ວະສາຍຟ້າ? ແປງແລ້ວຂີ່ໄດ້ຢູ່ບໍ່ວະ? ຄວາມລັບຄື ຄວາມລັບຄືຫຍັງລະ? ບໍ່ຫວັງມີເມຍ. ຫຶ? ເສືອມີ ຍັງມີຢູ່ແຫຼະ ຍັງເບິ່ງບໍ່ກຸ້ມເພິ່ນ. ເອົ້າ ກະແຈນີ້ຈັດໄປ ເປັນຊ່າງມຶງດູຈັກວັນ. ຫາ ມັນບໍ່ໄດ້ຕິ. ຮະ ກະເອົາໂຕນັ້ນອອກ. ເຈົ້າແຮ່ງແຕັກສຽນກວ່າຂ້ອຍນະ ສາຍຟ້າ. ຂ້າງໃຫຍ່ໂພດ. ບໍ່ ຂ້າງນີ້ ຂ້າງນີ້ໂອເຄ. ໃຫຍ່ໂພດ. ແຈເທົ່າໃດລະ? 17 ເດ້ຮະ 17 ເດ້ຫົວໜ້າ. ອັນນີ້ 14 ເດີ ບໍ່ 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 ເທົ່ານັ້ນແຫຼະ ຕ້ອງຫັນອອກໄປ ຫັນທາງນີ້ນຳ. ອ່ະ ຫັນນີ້ກ່ອນ ຫັນນີ້ກ່ອນ. ມັນຍັງບໍ່ໄດ້ ຍັງບໍ່ໄດ້. ອ່ະ ໄດ້ແລ້ວ. ຫັນນີ້ກ່ອນ. ຮັບຊ່າງສາຍຟ້າເນາະ ພີ່ນ້ອງເນາະ ຊ່າງສາຍຟ້າໃຫ້ ບໍ່ຍາກດອກ ຖືກະແຈມາໃຫ້ປານນີ້ແຫຼະ. ໃຫ້ເພິ່ນແປງເອງເລີຍທຸກຄົນ ບໍ່ໄດ້ແປງໃຫ້ດອກ. ອາດຊິວ່າ ເອີຍ ບໍ່ວ່າງແປງລົດຖີບໃຫ້ສາຍຟ້າ ຂີ່ໄປຫຼິ້ນບໍ່ ບາດນີ້ກະຢ້ານ. ເອົາແລ້ວ ບົ້ງ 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 ນີ້ ບໍ່ໄດ້ຢ້ານ ບໍ່ໄດ້ຢ້ານ. ໂອ້ ເກັ່ງເດ້ ບໍ່ໄດ້ຢ້ານບົ້ງ. ເຮີ້ຍ ຢ່າຈິງຈັງຫຼາຍຕິ ຫັນນັອດກະ ຄືຈິງຈັງແທ້ເລີຍ ຫັນນັອດຊື່ໆນີ້. ເຮັດ ເຮັດ ມັນຖືກຢູ່ບໍ່ຫັ້ນນະ? ເຈົ້າຊິລົງຫຍັງ? ແມ່ນນະ ຫັນແບບນັ້ນນະ ຫັນແບບນີ້ໄດ້. ຮະ ເບິ່ງໄອ້ຫັນຊ່ອຍ ນີ້ ມັນບໍ່ຖຽງນີ້ ເບິ່ງ. ຢູ່ເຮືອນເຂົາ ເອີ ນີ້ ຢ້ຽມ ນີ້ ຫັນເຂົ້າ ເອີ. ພໍແລ້ວ ດຶງອອກບາດນີ້. ໂອ້ຍ ຍັງບໍ່ໄດ້ ຍັງບໍ່ໄດ້. ບໍ່ໄດ້ອີກແລ້ວ ມັນໄດ້ຢູ່ແລ້ວ ຂ້າງນັ້ນບໍ່? ຂ້າງນີ້. ເຮັດມັນຍານໄດ້ເດ້ ພໍແລ້ວຊັ້ນນະ. ຢ່າໃຫ້ມັນຫຼົ່ນໃສ່ໂທລະສັບຂ້ອຍກໍພໍເດີ. ຂ້າງນັ້ນເດ້ ໄດ້ຂ້າງ ອັນນີ້ນະ ຂ້າງນັ້ນໃສ່ຜ້າ ມັນບໍ່ໄປໃຊ່ໄໝ? ເອີເນາະ. ຂ້າງນີ້ມັນໄປແລ້ວ ມັນຂຶ້ນ ມັນຂຶ້ນ ຢ້ຽມ ຢ້ຽມມາກເລີຍ. ອຶບ ອີກ ອຶບ ອີກບາດໜຶ່ງ ໄປອີກ ນີ້ໄປ ເດ້ ນີ້ ເຄັ່ງນີ້ ນີ້ ໄດ້ແລ້ວນີ້. ເອີ ໃສ່ດີເດີ ພໍດີເປະ. ມັນກໍພີ່ ປັບ 10. ອັນນີ້ແຮງແລ້ວເດີ ຄັນຊິຂີ່ເດີບາດນີ້ ຂີ່ແບບຍົກລໍ້ເລີຍກໍໄດ້ ຄັນບໍ່ຢ້ານເຈັບ. ເຊິ່ງຢູ່ວ່າລະ ຢ້ານແຂ້ວເຫ່ຍ ແຂ້ວເຫ່ຍ ຢ້ານແຕ່ແຂ້ວເຫ່ຍ. ເຂົາເຈີຢູ່ບໍ່ ຂ້ອຍວ່າ ເປັນບາງຄຳ ຂ້ອຍກໍມີຄ່ອຍຖະໜັດເວົ້າລາວປານໃດດອກພີ່ນ້ອງ ຄືເວົ້າແຕ່ຜູ້ໄທ ແລ້ວກໍຍາວຜູ້ໄທ. ຂ້ອຍເວົ້າຜູ້ໄທແມ່ດົນເລີຍນະ. ເອີ ຜູ້ໄທມັນຈຳນວນມາກແຫຼະເນາະ. ມັນຄືຍານເລີຍວະ ແຕ່ວ່າມັນຄືຍານລະ. ເອີ ໄດ້ແລ້ວ ລອງເຄື່ອງ. ອັນນີ້ກ່ອນ ອັນນີ້. ອໍ ມືຈະຈັບໄວ້. ແມ່ນແລ້ວ ເຮົາວ່າໄດ້ຊ່ຳນີ້ເນາະ. ແມ່ນແລ້ວ ໃຊ່ນະ ມັນຄືບໍ່ໄປເດ້. ໂອ້ ເຕັມເນາະ ຕົວນີ້ເດ້ນະ ເອົາຕົວນີ້ເຂົ້າໃນ. ແລ້ວ ເອົາຕົວນີ້ເຂົ້າໃນຕິ. ໂກບມັນເດ້ ໂກບມັນຕ່ຳແມ່ນບໍ່? ລອງຂີ່ເບິ່ງດູແຫຼະ ມັນປົກກະຕິແລ້ວບໍ່ລະ? ເອີ ລອງເບິ່ງ ຖ້າມັນປົກກະຕິກໍຖືວ່າໂອເຄ. ໃຫ້ນ້ອງເພິ່ນລອງຂີ່ລົດຖີບເບິ່ງກ່ອນທຸກຄົນ. ທາງນີ້ເດ້ ວ່າ ຫັນບໍ່ລະທາງໜ້ານີ້ ຫຼືປະໄວ້? ປະໄວ້ນີ້ ແຂ້ວເຫ່ຍເດ້. ແຈຫຍັງວະ? ແຈ 15 ບໍ່? 15 ບໍ່ມີເດ້ 15. 14 14 ບໍ່ຖືກ ບໍ່ຖືກ ເປັນແຮງໃຫຍ່ ຖືກ ແຈ 15 ກະແຈເຈົ້າພຸ້ນຖືກ. ໃສກະແຈເຈົ້າ? ມາກະແຈນີ້. ເອົ້າ ມັນບໍ່ຖືກເລີຍເດ້. ຮະ? ເອົ້າ ແຕ່ຖິ້ມເດີ. ຢ້ານບັດເມີລະຊິບໍ່ມີແນວຫັນລົດເດ້. ບໍ່ມີແນວຫັນລົດນີ້ຕາຍຄັກແລ້ວເນາະທຸກຄົນ. ໄປຫາກະແຈເນາະ. ເອົາ ສ່ຳນີ້ແຫຼະທຸກຄົນເອີຍ ກໍຄືມາຫານ້ອງສາຍຟ້າ ກໍດີມົກດີໃຈແຫຼະ ເຫັນເພິ່ນແລ້ວກໍໄດ້ເນາະ. FC ກໍມີຄວາມຄິດເຫັນຈັ່ງໃດແດ່ ໃນທີ່ບ່າວວ່າງມາບ້ານນ້ອງສາຍຟ້າວັນນີ້ນະ? ອັນໃດວະ ເນາະ ກໍຄືບ່າວວ່າງມາບ້ານສາຍຟ້າວັນນີ້ ກໍບ່າວວ່າງກໍດີໃຈຫຼາຍ ພໍ່ແມ່ພີ່ນ້ອງ ຖືວ່າລຸຍເດວຄືເກົ່າເນາະ ມື້ນີ້ກໍເນາະ. ຖ້າໂອກາດວ່າງໆພຸ້ນແຫຼະ ຈັ່ງຊິໄດ້ມາກັບບ່າວນົງທຸກຄົນເດ້ເນາະ. ກໍຄືບ່າວນົງເພິ່ນຊິໄປເອົາຢົມເອົາຢາຢູ່ເຊໂນຢູ່ເນາະ ແລ້ວກໍລໍຕິດຕາມເບິ່ງຕອນຕໍ່ໄປພີ່ນ້ອງ. ບໍ່ ບ່າວນົງລາວຊິເອົາຢາໃຫ້ລູກ. ບໍ່ ໃຫ້ອັນຄົນໃນບ້ານນັ້ນແຫຼະເຂົາຝາກເດ້. ກໍລໍຕິດຕາມເບິ່ງເນາະ ພໍ່ແມ່ພີ່ນ້ອງເນາະ. ດຽວຄລິບນີ້ກໍບ່າວວ່າງຈະຈົບໄວ້ພຽງສ່ຳນີ້ເດີທຸກຄົນເດີ. ໄປຫາຫົວໜ້າເພິ່ນກ່ອນ ໃຫ້ເພິ່ນລອງລົດເບິ່ງກ່ອນ. ແລ້ວແຫຼະ ຄືຊິມາໄວແທ້. ເອົາຂອງເຈົ້າໄປປະໄວ້ນີ້ ລອງໃຫ້ເບິ່ງແດ່ລະ. ຢ່າສັບໂດດແຮງໄດ້ ມັນຄວັນຕວດເອົາໄດ້. ເຫັນເດ້ ເຫັນເດ້ ນີ້ ນີ້ ເຫັນບໍ່ ໂຊມັນຂີ່ກັນ ໄປໜ້າກ່ອນ. ຢ້ຽມມາກ ລີນກໍໄມ່ມີເນາະ. ໄປ ລຸຍບັດນີ້ນ້ອງສາຍຟ້າ. ໄປແລ້ວ ໄດ້ປົກກະຕິແລ້ວບໍ່? ໄປພຸ້ນ. ເອົາ ໄດ້ມາຕໍ່ກັນຕອນຕໍ່ໄປພີ່ນ້ອງເອີຍ.